ສະບາຍດີ. ດຽວນີ້ພວກເຮົາກໍໄດ້ອອກມາຮ້ານສົ້ມດາວ. ໄປບໍ່ຈົບ. ຮຽກຕ້ອນຮັບມິສເຕີໂຈ້ ນີ້. ອັນນີ້ກໍຊິເປັນຮ້ານສົ້ມດາວຢູ່ບ້ານຫຍັງກໍນີ້? ບ້ານດົງນາໂຊກ. ບ້ານດົງນາໂຊກ. ໂອ້ ຮ້ານນີ້ກໍຊິເປັນຮ້ານບຸບເຟເນາະ. ບຸບເຟບໍ່? ບໍ່ຕິ. ບໍ່ແມ່ນເນາະ. ຮ້ານເບຍນະ. ຮ້ານເບຍເນາະ. ແຕ່ເພິ່ນເຂົາເຈົ້າເຮັດຂາຍຈຸ່ມນຳ ຊີ້ນຈຸ່ມ. ຂາຍຊີ້ນຈຸ່ມ. ເຮົາຊື້ຊີ້ນຈຸ່ມເປັນຊຸດນະ ຊຸດລະ 180,000. ມື້ນີ້ຊິກິນກັນຢ່າງໃຫຍ່ເນາະ ພີ່ເລິກ. ຕ້ອນຮັບມິສເຕີໂຈ້ກັບມາປະເທດລາວ. ໂອ້ ບ້ານດົງນາໂຊກເດີ ຜູ້ໃດຈື່ຈຳໄດ້ບໍ່? ດຽວນີ້ມັນເປັນພັດທະນາຫຼາຍດຽວນີ້ນະ. ແມ່ນໃຜມີດິນຢູ່ດົງນາໂຊກລະແມ່ນສຸດຍອດໂລດ ດິນກໍແພງ. ເປັນເສດຖີຜູ້ໜຶ່ງແລ້ວເນາະ. ດິນຢູ່ນີ້ແພງ ເຂົາເຈົ້າສົນໃຈຢາກຊື້ນະ. ແປວ່າດົງນາໂຊກນີ້ຊິເປັນແບບໄຊນາທາວບໍ່ແຖວນີ້ນະ? ມັນລາມມາເດ້. ແມ່ນລະເດ້. ລາມມາເນາະ. ໄຊນາທາວກໍຢູ່ຂ້າງນີ້ເດ້ ມັນກໍລາມ. ໄຊນາທາວເນາະ ເຮົາກາຍມາຫັ້ນກໍເປັນດົງນາໂຊກ. ຢ້ານແມ່ນອີກບ້ານໜຶ່ງ ຂ້ອຍຄິດວ່າ. ອີກບ້ານໜຶ່ງເນາະ. ອີກບ້ານໜຶ່ງອີກ. ແຕ່ມັນຕິດກັນ ຕິດກັບດົງນາໂຊກ. ແຕ່ວ່າມັນເຕັມແລ້ວເດ້ຢູ່ຫັ້ນ ເນາະ. ແຖວສັງກຽງມັນເຕັມ ມັນກໍເຟືອດອອກມາແບບນີ້. ເຕັມແລ້ວກໍຫຍັບມາທາງພີ້ບັດນີ້. ຫຍັບມາ ໄປທາງອື່ນບໍ່ໄດ້ແລ້ວເດ້. ໄປທາງໃນພຸ້ນກໍເຕັມໝົດແລ້ວ ອອກມາທາງນີ້. ນີ້ ເປດອອກໄປທາງຂີ່ລົດສາຍເໜືອນີ້. ພິລຶກ ອັນນີ້ກໍຊິເປັນແບບໂຮງແຮມຕົວນີ້ນະ. ໂຮງແຮມສ່ວນຫຼາຍເດ້ ຕອນເຈົ້າໄປຍັງບໍ່ໄດ້ຂຶ້ນ. ນີ້ຟາກພີ້ໂຮງແຮມ ພິລຶກ. ໂອ້ ເຮັດໄວຂະໜາດ. ຕົວປວກກໍຈົນອາຍຫຍັງວະ. ບໍ່ສູ້ຄົນວ່າຊັ້ນ ປວກວ່າ ຄົນເຮັດໄວຫຼາຍ. ນີ້ເນາະ ຊິເປັນພາສາຈີນເນາະ ພາສາຈີນກັບພາສາລາວ. ຕ້ອງມີລາວເຮົາຢູ່ເທິງ. ໂອ້ ເພິ່ນວ່າຕ້ອງໄດ້ມີພາສາລາວນຳເນາະ. ຕ້ອງຢູ່ເທິງອີກ. ໄດ້ຢູ່ເທິງອີກ. ຖືກຕ້ອງ. ໂອ້ ແລ້ວທຳມະດາພາສາລາວເຮົາຕ້ອງໃຫຍ່ກວ່າພາສາເຂົາເຈົ້າອີກ ພາສາອື່ນນະ. ເອົາ ອັນນີ້ພາສາລາວຄືນ້ອຍກວ່າພາສາຈີນຊັ້ນນະ. ນັ້ນແຫຼະ ທຳມະດາຕ້ອງໃຫຍ່ກ່ອນ. ໂອ້ ແມ່ນແທ້ເນາະ. ກົດເພິ່ນໃຫ້ແນວນັ້ນ. ນີ້ ໂອ້ ການກໍ່ສ້າງຢູ່ບໍລິເວນນີ້ບໍ່ແມ່ນຂອງທຳມະດາ ເນາະ. ໝໍນັ້ນກໍຕອນເຈົ້າມາໄປຫັ້ນເຮັດແລ້ວຫວາໂຕນັ້ນ? ເຮັດແລ້ວ ເປັນຮ່າງຢູ່ໂຕນີ້. ດຽວນີ້ ມັນຊິແລ້ວແລ້ວເນາະບັດນີ້. ຊິແລ້ວແລ້ວ. ແລ້ວໂຕດົງນາໂຊກໂຕນັ້ນມີສາມຫຼັງຫັ້ນ ເຈົ້າຈື່ບໍ່? ກຳລັງເຮັດໜຶ່ງ ເຮັດສອງ. ມັນກໍໃຫຍ່ຄືກັນ. ອີກຈັກໜ້ອຍນີ້ກໍຊິເຕັມເບິດແລ້ວນີ້ນະ. ໂຊກດີ ມັນໃຜມີດິນຢູ່ດົງນາໂຊກ ເປັນລາຄາ. ຫ້ອງແຖວກໍແພງ ແພງກວ່າຂອງເຮົາອີກ. ຫ້ອງແຖວຢູ່ບໍລິເວນນີ້ນະ. ຢູ່ນີ້ເຂົາ 6 ລ້ານເດ້ ຫ້ອງໜຶ່ງ. ແຕ່ໄຊນາທາວມາພີ້. ລາມມາພີ້ບັດນີ້. ອັນນີ້ກໍດົງນາໂຊກເນາະ. ແມ່ນແລ້ວ ມັນໄປພຸ້ນນຳໂຈ້. ໄປພຸ້ນນຳ ມາພີ້ນຳ ດຽວນີ້. ສັດໄປສອງເບື້ອງ. ບິສເນສອີ່ຫຍັງ ຊິກາຍເປັນພາສາ ສອງພາສາເນາະ ພາສາລາວ ພາສາຈີນ. ຖວນີ້ມັນເຕັມໝົດແລ້ວ ເຂົາເຈົ້າເຮັດບໍ່ໄດ້ເດ້ໂຈ້. ມັນມີເຮືອນມີຫຍັງແລ້ວເດ້. ໂອ້ ເຂົາເຈົ້າຕ້ອງໄປເຮັດບ່ອນມັນວ່າງ. ບ່ອນມັນວ່າງແລ້ວມັນພໍດີໄປແຖວປາກທາງເຮົາຫັ້ນ ແລ້ວຍັງວ່າງເລີຍ. ແຖວນີ້ສູນບໍ່ໄດ້ ປຸກບໍ່ໄດ້ແລ້ວ. ດຽວນີ້ພວກເຮົາກໍຢູ່ຄີມນ້ຳ ມື້ນີ້ກໍໄດ້ອອກມາຢ້ຽມຢາມມິສເຕີລັດ ແລະກະນ້ອງນຸ່ງ ສາວໆ ຢູ່ບ້ານປາກທາງ. ອ້ອຍ ຖາມສະບາຍດີ FC ແດ່. ສະບາຍດີ. ກັບມາອີກຄັ້ງ ອ້າຍໂຈ້. ສະບາຍດີ FC. ສະບາຍດີ ອ້າຍໂຈ້. ສະບາຍດີ ສະບາຍດີ. ມື້ນີ້ມາຮອດເມືອງລາວເລີຍເນາະ. ເມືອງລາວກໍຍິນດີຕ້ອນຮັບຄືເກົ່າເດີ. ເພິ່ນນັດເຮົາວ່າເດືອນ 10 ເດືອນ 10 ເພິ່ນຈະກັບມາອີກ. ຈະມາຫຼິ້ນບຸນ ຫຼິ້ນບຸນທາດຫຼວງ ເອີຍ ຫຼິ້ນບຸນແຄມຂອງບໍ? ພໍດີເດືອນນີ້ມັນຈະມີບຸນເດ້ ບຸນຊ່ວງເຮືອ. ບຸນຊ່ວງເຮືອ ແມ່ນ. ຢູ່ລິມໂຂງ. ແມ່ນ. ແລ້ວກໍບຸນຊ່ວງເຮືອວັດອີ່ຫຍັງເນາະ? ບຸນຊ່ວງເຮືອວັດຈັນ. ເອີ ວັດຈັນ ແມ່ນ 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 ແມ່ນ. ເຊີນໂລດ ໃກ້ຊິຮອດມື້ແລ້ວເດ້ ເດືອນນີ້ແຫຼະ. ມື້ນີ້ກໍໄດ້ມາຢ້ຽມຢາມພີ່ເອຟ ເພິ່ນກໍສະຫຼະ ອັນນ່າ ຂາດການມື້ໜຶ່ງເນາະ. ແມ່ນ. ເອີ take a day off. ມາຫາໝູ່ພໍດີເລີຍ. ອັນນີ້ເດ້ ເຈົ້າໄດ້ຫຍັງ? ມາແຕ່ ດາ ດາ ໂອ້ນ ມາແຕ່ໄກເນາະ. ເອີ. ຜູ້ນີ້ກັບຜູ້ນີ້ ເຈົ້າໄດ້ນ້ຳຫຍັງ? ໄອ້ລ້ຽງນ້ຳ. ໂດຍ. ລາວຊິເອົາໃຫ້. ເອົານ້ຳເບຍແລ້ວເນາະ. ເອົາເບຍແລ້ວ ຜູ້ນີ້ກໍມີຂອງ ມື້ນີ້ ເອີ ໄດ້ລະ. ມື້ນີ້ມິສເຕີລັດໃຈດີເປີດໂປຣໂມຊັນ. ໂອ້ ຕ້ອນຮັບມິສເຕີໂຈ້. ເອີ ເອົາ ອະທິບາຍດູ ມື້ນີ້ລາຍການ. ເພິ່ນລັກລອຍມາ. ໄອ້ໂຈ້ລອຍມາ. ອ້າຍກໍກຳລັງອາບນ້ຳແຕ່ງໂຕຢູ່ເນາະ ໃສ່ບັອກເຊີຢູ່. ອັນນ່າ ສຽງໂທລະສັບອ້າຍມັນແຈ້ງເຕືອນ ມັນບອກ ມີຄົນມາ ມີຄົນມາ ວ່າຊັ້ນ. ແລ້ວເປັນແລ່ນສ່ອງເບິ່ງ ປຸງຢ້ຽມເບິ່ງ ແລ້ວເຫັນມີຜູ້ໜຶ່ງໃສ່ເສື້ອແຂນຍາວ ໃສ່ໝວກ. ເອີ. ມັນເບິ່ງໄກກໍບໍ່ຮູ້ ບໍ່ຄິດວ່າແມ່ນເຈົ້າເນາະ. ຄິດວ່າແມ່ນໂຈນຊັ້ນດອກ. ບັດນີ້ອ້າຍຊູມເຂົ້າໄປ 10x ບັດນີ້ຊູມຕາເຂົ້າໄປແລ້ວ ໂອ້ ມິສເຕີໂຈ້. ເອີ. ໄອ້ລາດລາວແຊັດມາຫາຂ້ອຍເນາະ ບອກວ່າ ນ້ອງອ້ອຍ ໄອ້ໂຈ້ມາ ປ້າ ສະໄພ ສະໄພຫຼາຍເນາະ. ເພງໄດ້ຫວາ ເພງລາວ. ປິດກ່ອນດູ. ຕ້ອນຮັບໄອ້ໂຈ້ ສຸກີ້ລວມ. ຄືນ. ເພິ່ນເອີ້ນຫຍັງເກາະ? ສຸກີ້ລວມ. ສຸກີ້ລວມ. ໂອ້ ມາຈາກຮ້ານຊົມດາວເນາະ. ມາຈາກຮ້ານຊົມດາວ. ຮ້ານທີ່ມີຊື່ສຽງ. ສ້າງເຮັດເນາະ ນ້ອງອ້ອຍ ເອົາແບບງ່າຍໆໂລດເນາະ. ແມ່ນ ກິນງ່າຍໆ ບໍ່ໄດ້ຄົວຫຍັງຍາກ ບໍ່ຖ້າໄດ້ຄົວຫຍັງຍາກ. ຊື້ມາ ຊື້ມາແລ້ວກໍກິນພ້ອມ. ແລ້ວສາວໆກໍມັກອີກ ເລື່ອງຂອງເລື່ອງ. ເອີ ແມ່ນ ເລື່ອງຂອງເລື່ອງ ດີໃຈຫຼາຍ. ສາວໆມັກເນາະ ອາຫານແບບນີ້. ມັກ ເພາະມັນໄດ້ກິນລວມມິດ. ອັນແນະນຳອັນນ່າ ສາວໆແຕ່ລະຄົນໃຫ້. ໂອ້ຍ ເຈົ້າຕ້ອງມາຖາມເອງ. ເຈົ້າຕ້ອງຖາມເອງແລ້ວ. ໂອ້ ຊື່ຫຍັງ ຊື່ຫຍັງ ສາວຊື່ຫຍັງມາ. ຖາມຈັ່ງໃດ ຄົນບ້ານນອກລົມສາວກໍແຮ່ງບໍ່ເປັນ. ໂອ້ ຄົນບ້ານນອກລົມສາວບໍ່ເປັນວ່າຊັ້ນ. ເອົາໃຫ້ສາວລົມໄທບ້ານນອກຊະຊັ້ນນະ. ເຈົ້າສາວລົມໄອ້ບ່າວບ້ານນອກແດ່. ເຈົ້າກໍຖາມຊື່ຫຍັງ ມາແຕ່ໃສ ແລ້ວກໍໂສດບໍ່ ລອງເບິ່ງດູ. ສາວໆຊື່ຫຍັງເກາະ? ສາວ ຊື່ດາ. ຊື່ດາ. ໂດຍ. ຖາມສາມຢ່າງເນາະ. ມາແຕ່ໃສ? ຫຼວງນ້ຳທາ. ຫຼວງນ້ຳທາ. ແມ່ນ. ໂສດບໍ່? ໂອ້ ໂສດ. ໂສດເນາະ. ໂສດ. ໂສດ. ໂອ້. ເອົາແລ້ວ ອັນ ບໍ່ ອັນຄຳໂສດນັ້ນມັນຄືຈາງແທ້ ແບບວ່າໂສດ ມັນລາກ ມັນລາກແບບລາກສຽງຈາງ. ມື້ນີ້ຊິຂໍອັນຖ່າຍໃຫ້ອ້າຍບ່າວຢູ່ຕ່າງປະເທດເບິ່ງ. ມັກຜູ້ໃດເຈີ ອັນນ່າກໍ ມັກຜູ້ໃດ ຈອງເອົາ. ບໍ່ ມັກຜູ້ໃດກໍຈອງມາເດີ. ເອີ ມັກຜູ້ໃດ. ຖາມກ່ອນວ່າເພິ່ນໂສດບໍ່ຫັ້ນນະ. ເອີ ອັນຜູ້ນີ້ເດ ຊື່ຫຍັງເນາະ? ຊື່ນ້ອງຫຍັງກໍບອກເພິ່ນໄປ. ຊື່ນ້ອງຫຍັງເນາະ? ຂ້ອຍຊື່ ຊື່ຈິດ ຈິດ. ຊື່ຈິດ. ໂອ້ ມາແຕ່ໃສ? ມາແຕ່ຫຼວງພະບາງ. ຫຼວງພະບາງ. ໂອ້ ມາແຕ່ຫຼວງພະບາງ. ໂສດບໍ່? ໂສດ ແຕ່ບໍ່ ແຕ່ບໍ່ໂສດ. ບໍ່ໂສດ. ໂສດກັບແມ່. ໂອ້ ໂສດແຕ່ບໍ່ໂສດ. ໃຊ່ ຄັນວ່າຈະໂສດມັນກໍບໍ່ໄດ້ລະ. ກໍແມ່ນ ບໍ່ມີໃຜໂສດຕິຢູ່ນີ້. ຂ້ອຍຍັງໂສດ ຂ້ອຍນີ້ນະໂສດນະ. ໂອ້ ໂສດລູກສາມອະ. ຂ້ອຍຍັງໂສດ ແຕ່ບໍ່ແມ່ນອັນນັ້ນໃດ ອັນອື່ນ. ເຈົ້າກໍຍັງໂສດ ແຕ່ບໍ່ມີຜູ້ໂສດ. ສຳລັບມື້ນີ້ໂສດຢູ່ ເນາະ. ແມ່ນ ກໍຍັງໂສດຈິງອະ. ຕໍ່ໄປກໍບໍ່ ເອີ ນັ້ນແຫຼະ ມາ ເຂົາລຽກ ບໍ່ ເຂົາເອີ້ນວ່າປະຕູໜ້າປະຕູຫຼັງ ເຈົ້ານີ້ເນາະ. ມັນບໍ່ມ່ວນຄືຄັນວ່າໄດ້ຫົວແລ້ວເດ້. ເດ້ ເຫັນບໍ່ ເຫັນບໍ່? ໂອ້ຍ ຊິດເບັດພຸ້ນກໍຟັງເຂົາເວົ້າກັນຢູ່. ຊິຢູ່ ພາກັນຢູ່ຄີມນ້ຳເນາະ. ມື້ນີ້ກໍມີຫຼາຍຄົນເພິ່ນມາຕຶກປາ. ມາຕຶກປາ. ສະບາຍດີນ້ອງສາວ ຊື່ຫຍັງນໍ? ສະບາຍດີ. ຊື່ຫຍັງນໍ? ຊື່ພິມ. ຊື່ພິມ ມາຈາກໃສ? ມາຈາກແຂວງຄຳມ່ວນ. ໂອ້ ແຂວງຄຳມ່ວນ. ບ້ານຫຍັງ? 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 ບ້ານຫຍັງກັບແຂວງຫຍັງ? ຖາມມາເບິ່ງ. ເອີ ບ້ານ ບໍ່ບອກບ້ານ. ເອົາຄວາມຈິງ ເອົາຄວາມຈິງມາເວົ້າ. ບ້ານຫຍັງ? ຄວາມຈິງຫວາ? ເອີ. ບ້ານນ້ຳອອກຮູ. ຮະ? ນ້ຳອອກຮູ ເມືອງບົວລະພາ. ນ້ຳອອກ ໂອ້ ດີແລ້ວ ດີເດ້ ລາວມາແທ້. ແຂວງອັນນ່າ ບ້ານນ້ຳອອກຮູ ແຂວງຄຳມ່ວນ. ໂອ້ ມື້ນີ້ກະ ອັນເມືອງດຽວກັນກັບຜູ້ນີ້ ເມືອງບົວລະພາລະ ຄຳມ່ວນ. ເມືອງຫົວລະພາ. ແມ່ນ. ຫົວລະພາ. ບົວລະພາ. ບົວລະພາ ເມືອງບົວລະພາ. ແບບຜັກບົວລະພາຫັ້ນບໍ? ແມ່ນ. ໂອ້ ວ້າວ. ມີຄວາມສຸກ ຄວາມສຸກ. ເພິ່ນວ່າມີຄວາມສຸກຫຼາຍວ່າຊັ້ນ ຢູ່ປະເທດລາວ. ມັນກໍບໍ່ໄດ້ແພງ. ເດ ຊຸດລະ 180,000. ເອີ ມີລູກຫຼາຍກວ່າເກົ່າເນາະ. ເອີ ສາວຫຼາຍກວ່າເກົ່າເນາະ. ໂອ້ຍ ຈິບຕາຂ້ອຍຢູ່. ຄົນມັນວ່າຊິມາ ຖິ່ນໝໍລຳໝໍແຄນ ໄປໃຜ ສະບາຍດີແລ້ວ ທີ່ກັບມາຮອບສອງ. ເອີ ຕ້ອງຢູ່ດີໆ. ເອີ thank you thank you for ຄົນລາວ ຄົນໄທ ຕ້ອນຮັບດີ. ຄົນລາວ ແຕ່ວ່າໄປຢູ່ຝັ່ງ ເກີດຂອງທ່ານຜູ້ນຳ. ມື້ນີ້ກໍມີໝູ່ຄູ່ມາຢ້ຽມຢາມນ້ອງນຸ່ງ. ບໍ່ແມ່ນໜູນາເດ້ ລືມໂຕເອງ ຫ້ອງຍ່າງນະ. ເອີ ເອົາໄວ້ນັ່ງນະແມ່. ເອີ ເອົາໄວ້ ນ້ອງພິມ ພິມ ເອົາມານັ່ງພີ້ດູ. ໄດ້ແລ້ວ ເອີ ນັ່ງໂລດ ມານັ່ງພີ້. ໄປ ແຟນມານັ່ງນຳກັນ. ແມ່ນແຫຼະ ພິມໄປນັ່ງຂ້າງແມ່ ມານັ່ງພີ້ ນັ່ງນຳກັນ. ນັ່ງກິນເບຍມັນກໍແຊບອີກ. ຢ່າ ແລ້ວກໍກິນຊະ ແມ່ ຈັດໄປ ເອົາໄປແມ່. ໂອ້ຍ ອີ່ມແລ້ວ ຫາກໍກິນເຂົ້າ. ເອົາ ເຈົ້າຊິນັ່ງໃສບາດນີ້ນະ? ເອົາ ຮະ ຊິຢືນເບິ່ງ ອັນນີ້ແຫຼະ ຢືນເບິ່ງ. ເອີ ແຕນ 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 ອອກໄປ ແຕນ. ເຂົ້າ ທີ່ເຈົ້າບໍ່ກິນແລ້ວ ກິນເຂົ້າຫາກະກິນ. ມາເດີ ກິນເຂົ້າສາມັກຄີ 11. ບໍ່ຕ້ອງໄປໄວ້ໄກຕາດີກວ່າ. ເອົ້າ ຄືຕອນເຮົາຍັງນ້ອຍກິນເຂົ້າກັບໝາ. ເອີ ຄົບກັນແລ້ວບາດນີ້ ຍັງປັນດາວ. ປັນດາວ ທຸກຢ່າງມັນກໍ ແບ່ງໄປໃຫ້ລາວໄໝ? ຄີບໄປກິນ ໃສ່ຖ້ວຍ. ໂອ້ ມັນໄມ່ມາຫຼອກ ຄົນເຍີະໆແບບນີ້ ເຈົ້າຄິດວ່າມັນຈະມາ? ເຈົ້າວ່າ ທີ່ຮ້າຍກວ່າເກົ່າ. ຄັນຜູ້ບໍ່ໄດ້ມາ ໃສ່ຮ້າຍກວ່າເກົ່າ. ເຈົ້າຕົວນີ້ ໄດ້ກວ່າເກົ່າ. ເອີ ເຈົ້າຂອບຄຸນ. ເພາະວ່າມັນໄປເຮັດຫຍັງແລ້ວມັນບໍ່ໄປເຕີມນ້ຳ ມັນໄປເຮັດຫຍັງມັນຕ້ອງໄປເຕີມນ້ຳ ເພາະນ້ຳມັນບົກ. ໄປທີໜຶ່ງ ໄປຈີນນະ ໃຫ້ມັນຕຶງ. ແຊບບໍ່ຟ້າ? ແຊບ ແຊບ. ບໍ່ຟ້າວເດີ. ເອີ ຈັກໜ້ອຍກໍໄດ້. ນະ ເຫັນ ລະວັງເດີເຈົ້າ ກອງໆຢູ່ພຸ້ນ. ໃຫ້ໄອ້ໂຈ້ກິນແດ່. ປ້າ ຢູ່ຂ້າງຫຼັງເຈົ້າ. ມາແມ່ເຈົ້າພາບມາກິນໃຫ້ເບິ່ງແດ່ນີ້ ເພາະວ່າແຕ່ມານີ້ຍັງບໍ່ເຫັນເຈົ້າກິນຈັກຄຳ. ໂອ້ ດຽວຊິກິນຢູ່. ໂອ້ຍ ເອົາກິນໃຫ້ແດ່. ເອີ ກິນ ໄດ້ ຈະມີກິນເບຍເຫ ລອ? ເອົາ ໂອ້ໂຫ ກິນເປັນໝູ່. ເອົາໃສ່ໝົດ. ອັນນັ້ນແມ່ເອກ ແມ່ ເຊື່ອຫຼອກ. ເຈົ້າເຮັດກິນນະ ນັ້ນແຫຼະ ບໍ່ພໍ ເບຍອ້າຍກໍຢາກຫັ້ນລະ ບໍ່ມີໃຜກິນນຳອີກ. ນັ້ນແຫຼະ ນາງແປຈະກິນຊີ້ນດິບບໍ່? ບໍ່ແມ່ນນັ້ນ ຕົວລາຍນະ. ເອົາມາລ້ຽງໄດ້ດາ. ກິນເຂົ້າກິນນ້ຳ ເຂົ້າກິນນ້ຳ. ຊິຟ້າວໄປໃສ? ເຕັມມັດເລີຍລູກໆເອີຍ ເຮັດເລີຍ. ໃຈເຢັນໆລະວ່າ ແຊບ. ແມ່ຂອງພວກເຮົາຢູ່ໄຫນ? ມີແຕ່ພໍ່ນະ. ມື້ນີ້ກໍຂໍຂອບໃຈ ລັດໄດ້ເປີດໂປຣໂມຊັນ. ດີໃຈເດ້ ມື້ນີ້ເຫັນມິສເຕີໂຈ້ໂຄໂລເຄເລມາ ໂທລະສັບແຈ້ງເຕືອນວ່າມີໂຈນມາ ວ່າມີຄົນມາ ມີຄົນມາ ໂທລະສັບແຈ້ງ. ໄປສ່ອງເບິ່ງໂຮງຢ້ຽມ ມີຄົນມາອີ່ຫຼີ. ກໍຄືໂຈນອີ່ຫຼີເນາະ. ໂອ້ ໃສ່ເສື້ອແຂນຍາວອີກໃດ໋ ມີເສື້ອແຂນຍາວ ໃສ່ໝວກ. ໂຈນມາ ໂຈນມາ. ດີແຕ່ວ່າຂ້ອຍ ອັນນ່າ ຊູມເຂົ້າໄປ 10X ບັດນີ້ຕາ ວຶບເຂົ້າໄປ ໂອ້ ມິສເຕີໂຈ້. ເຈົ້ານັດຂ້ອຍວັນທີ ເຈົ້ານັດຂ້ອຍເດືອນ 11 ແລ້ວເປັນຫຍັງເຈົ້າມາເດືອນ 10 ເອົາ? ແລ້ວກໍມາເດືອນ 10 ເດືອນ 10. ແລ້ວວ່າເດືອນ 11 ຕາຍແລ້ວຕ້ອງມາ. ແລ້ວວ່າເດືອນ 11. ຂ້ອຍກໍວ່າບາງເທື່ອກໍມາກ່ອນຫັ້ນ. ຫາກບໍ່ຮູ້ມື້ ບໍ່ຮູ້ມື້ຊິມາ. ເຕັກລົງໃຫ້ແມ່ໝູ. ຈັ່ງໃດກໍຢ່າດີໃຈຫຼາຍທີ່ເຫັນຫັ້ນນະ ມິສເຕີໂຈ້. ມາເດືອນ ເມືອຄືກັນກໍບໍ່ຮູ້ມື້ເມືອບັດນີ້ນະ. ຖ່າຍຄລິບແລ້ວໃຈກໍບໍ່ເມືອ. ກໍຄືອ້າຍບອກຫັ້ນແຫຼະ. ຫ້ອງ ມີຫ້ອງໃຫ້ແລ້ວ ຍິນດີຕ້ອນຮັບ ມາຢູ່ໄດ້. ຕິດໃຈປະເທດລາວກໍຊິຢູ່ໄປຕໍ່. ແນ່ ເຜີໆໄດ້ເມຍອີກແຮງ. ເສັດບັດນີ້. ໂອ້ຍ ຍັງເປັນຜູ້ບ່າວເພີ່ມຢູ່. ມາໜຶ່ງກັບສາມ. ຊິແກ່ ຄືມາເວົ້າແບບບໍ່ຢາກໃຫ້ກັນເມືອແທ້ດອກ. ຮະ? ແມ່ກະວ່າມາແລ້ວໄມ່ຢາກໃຫ້ເມືອ. ຖ້າໄດ້ເມຍກໍບໍ່ໄດ້ເມືອລະ. ແຮ່ງບໍ່ໄດ້ເມືອແລ້ວນີ້ນະ. ຢູ່ກັບເມຍເລີຍແຫຼະ ຢູ່ນີ້ເລີຍ. ຜົມຍັງໄມ່ເມືອເລີຍ. ໂອ້ ຄັນໄດ້ເມຍບໍ່ເຫັນອາເມລິກາເລີຍ. ເພິ່ນວ່າ ບໍ່ ກໍພາເມຍໄປຢາມ. ອ້າຍກຳລັງຊອກນີ້ນະ ໄດ້ເມຍອ້າຍກໍພາເມຍໄປຫຼິ້ນຄືກັນ. ແມ່ນ ຖອຍລູກ ໄປອັບເດດເຄື່ອງໃໝ່ຫັ້ນນະ. ໄປ ຖອຍ ຖອຍ ຊອກແມ່ອີນາງກ່ອນ. ຄືຊິຍາກແຫຼະ ອາລັດນະ ລາວເລືອກຫຼາຍ. ແບບຈະເວົ້າ ຄັນວ່າປີນີ້ບໍ່ໄດ້ ແປວ່າອີກ 6 ປີແມ່ນບໍ່? ເຈົ້າ ເນື້ອຄູ່ຈະມາໃໝ່ວ່າຊັ້ນ. ຕາຍ ໝໍເພິ່ນເວົ້າແມ່ນບໍ່? ໝໍເພິ່ນບອກ. ກຳລັງ ທຸກມື້ນີ້ກໍເກືອບໃຊ້ບໍ່ໄດ້ແລ້ວ. ອີກ 6 ປີຊິໄດ້ແບບນັ່ງຖ້າຢູ່ລົດແຫຼະເບິ່ງຄັກ. ເອົາສູຕັ້ງໄວ້ຫັ້ນດູ. ຊິບໍ່ໄດ້ຊັກໄມ້ຄັນເທົ້າບໍ່ອີກ 6 ປີ? ເອົາ ໂອ້ ຂະຫຍະນີ້ນະ ຂະຫຍະນີ້ນະ. ນຶກວ່າເພິ່ນບໍ່ປັ່ນໝາກຂີກຕິ ແບບ ແຕ່ທຸກຄົນເຫັນຝ່າຍເຮົາແລ້ວວ່າຝ່າຍເຮົາມີແຟນ. ອັນນັ້ນລົງພື້ນ. ເຂົາບໍ່ເຊື່ອ. ນັ້ນກໍໃສ່ຂີ້ເຫຍື້ອ ຂີ້ເຫຍື້ອນີ້ເອົາລົງພື້ນໂລດ. ເວົ້າໄປເວົ້າມາກໍຄັນເວົ້າຊ້ຳ ເຂົາບໍ່ເຊື່ອ ເຂົາວ່າຕົວະ. ບໍ່ໄດ້ຈ່າຍເງິນຕິ. ລ້ຽງນ້ຳ. ມາ ມື້ນີ້ກໍກິນນຳກັນໄດ້ຈັກຄົນນີ້? ໄປຢູ່ນຳກັນ ໜຶ່ງ ສອງ ນັບເບິ່ງ ຫົກ ແປດ 10 12 13 ຄົນ. ສີ່ຊຸດ. ສີ່ຊຸດ. ແລ້ວກໍຍັງເຫຼືອຫຼາຍຢູ່ເນາະ. ເຫຼືອຫຼາຍ. ຍັງມີອີກ. ໂອ້ ສາມຊຸດ. ຍັງເຫຼືອອີກເນາະ. ກິນໄດ້ 13 ຄົນ ເບິດເທົ່າໃດນີ້? ອັນໄປສັ່ງມາຈາກ 720,000. 720,000. ໂອ້ ກິນໄດ້ 13 ຄົນ. ຄັນເຮົາໄປກິນຢູ່ຮ້ານນີ້ ຍັງເຫຼືອອີກຫຼາຍອີກເນາະ. ໂອ້ ບໍ່ຮອດລ້ານ. ພໍກ່ອນ ກິນນີ້ໝົດກ່ອນ. ມື້ນີ້ກໍດີໃຈທີ່ໝູ່ມາຫາຫັ້ນນະ ວ່າມັກຊູມເຂົ້າໃກ້ໄດ້ເດີ. ໂອເຄ ເອົາ ເຫັນຄວາມຫຼໍ່ອ້າຍພິລຶກໂພດລະຫັ້ນ. ຢ່າມາ ຄວາມຫຼໍ່ແຮງເຫຼືອໜ້ອຍ. ພູມໃຈ. ມັນດີໃຈຫັ້ນນະ ດີໃຈທີ່ໝູ່ມາຫາເນາະ. ແຕ່ຂ້າເຈົ້າໄປຫັ້ນກໍຮ້ານກະແລັມບໍ່ໄດ້ໄປເລີຍເດ້ໂຈ້. ບໍ່? ກະແລັມມັນ ກະແລັມສີຟ້າເຮົານະບໍ່ໄດ້ໄປເລີຍ. ໄອ້ໂຈ້ມາແຕ່ກີ້ໄປຮ້ານກະແລັມຕະຫຼອດ. ເຈົ້າໄປແລ້ວມັນຢາກຢຸດເລີຍ ບໍ່ໄດ້ໄປລະ. ຮະ ບັດນີ້ເຮົາກໍຊິມີໂອກາດໄປອີກເນາະ. ບໍ່ ມັນມາບໍ່ໄດ້. ໂອເຄ ຍິນດີຕ້ອນຮັບບັດນີ້ນະ. ມື້ວານນີ້ອັນນ່າ ນາງຂາຍສາລີເນາະ ລາວມາ ລາວຖາມຫາເຈົ້າ. ແມ່ນຫວາ? ລາວວ່າ ອ້າຍອັນນັ້ນເນາະ ລາວມາ ອ້າຍນັ້ນລາວໄປຊິໄດ້ແລ້ວ ບອກລາວມາເໝົາສາລີຂ້ອຍແດ່. ມາໃຫ້ເຈົ້າຊ່ວຍກິນຕະຫຼອດ. ແມ່ນ ລາວຖາມຫາເຈົ້າ ບອກວ່າໃຫ້ມາເໝົາສາລີລາວຄືເກົ່າ. ບໍ່ແມ່ນ ລາວມາມື້ເຊົ້ານີ້ ນັ່ງກິນເຂົ້າຢູ່ນີ້ມື້ເຊົ້ານີ້. ບໍ່ ມື້ວານນີ້ ນາງຂາຍສາລີມາ ນາງຂາຍສາລີ ແຕ່ວ່າຈະກິນເຂົ້າຂ້ອຍມື້ເຊົ້າ ແຕ່ວ່າບໍ່ເອົາດອກ ກິນເຂົ້າແລ້ວນີ້. ມື້ເຊົ້ານີ້ ມື້ວານນີ້ ລາວຖາມຫາໄອ້ໂຈ້. ໂອ້ຍ ຖາມ ມັນຈະໄດ້ກັນແທ້ນ້ອງດາ. ຖາມມື້ລາວມາພໍດີເນາະ. ຖາມຫາອ້າຍໂຈ້ວ່າ ອ້າຍອັນນັ້ນນະ ລາວໄປໃສແລ້ວ ບອກລາວມາ. ເອົານາງອ້ອຍມື້ເຊົ້າ. ດຽວນີ້ຜູ້ໃດຈະອີ່ມບໍ່ລະ? ຂ້ອຍມັກແຫຼະ ຊື້ມາແລ້ວກິນໃຫ້ຂ້ອຍເບິ່ງ. ແລງກະສຸມກັນກິນ. ແລ້ວກໍ ສີພໍດີ ງາມ ແຕ່ວ່າສີ່ຊຸດນີ້ກິນບໍ່ເບິດເນາະ. ບໍ່ເບິດ ແລ້ວກໍ ບໍ່ເບິດ ແລ້ວກໍມື້ແລງລູກໆກິນອີກ. ຍັງເຫຼືອອີກສອງກ່ອງ. ກິນອັນນີ້ມັນຢາກໄວ້ເດ້. ເຫຼືອ ເອົາໄວ້ ຊີ້ນຍັງດີ ຊີ້ນດີ. ນີ້ກໍກິນບໍ່ເບິດເນາະ. ແລ້ວໂທຫານ້ອງ ເບິດ ຍັງເຫຼືອສອງກ່ອງວ່າຊັ້ນ. ເດ້ ຕົວນີ້ກໍຍັງ ແຕ່ກໍສີ່ໂອເຄ ເອົາໄວ້ເຫຼືອກິນມື້ແລງອີກນະ. ທຸກຢ່າງເບິດ 700,000 700,000 720,000 720,000 ໂອເຄ. ໂອ້ thank you ສະປອນເຊີລັດ. ໂອ້ຍ ລ້ຽງອັນນ່າ ດີໃຈເຫັນ ເປີດໂປຣໂມຊັນ. ນ້ຳນີ້ໄດ້ແລ້ວບໍ່? ເອົານ້ຳ ນີ້ຂ້ອຍໂທຫາ ຍັງ ນີ້ແມ່ບ້ານ ເອົານ້ຳໃຫ້ອາໂຈ້ແດ່. ເອົານ້ຳຫຍັງ? ນີ້ນະ ນີ້ມັນມີ ເອົານ້ຳໝາກພ້າວນີ້ກໍໄດ້. ນ້ຳໝາກພ້າວ ທຸກຄົນໄດ້ນ້ຳໝົດ ໝົດໂປຣໂມຊັນມື້ນີ້. ປ້າຕິໂທ ລ້ຽງອາຫານລະເປີດໂປຣໂມຊັນນ້ຳອີກ. ແມ່ນແລ້ວ ມີຈັກຊີວິດຢູ່ນີ້ລະໄດ້ໂລດ. ໂອ້ ຈັ່ງໃດກໍ thank you. ມັນບໍ່ຕ້ອງໃສ່ ໃຈລະ ໃຈ. ມື້ນີ້ກໍຊຸມແຊວກັນເລັກໆນ້ອຍໆເນາະ ໝູ່ຄູ່ນ້ອງນຸ່ງໄດ້ມາຢ້ຽມຢາມເພິ່ນຢູ່ບ້ານປາກທາງ ແລະ ມິສເຕີລັດເພິ່ນກໍໄປສັ່ງອາຫານມາກິນ ອາດຊິເປັນຊີ້ນຈຸ່ມ ແຊບຫຼາຍມື້ນີ້. ໂອເຄ ວິດີໂອນີ້ກະຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ເຮົາກະບໍ່ໄດ້ມານີ້ເປັນ 3 ເດືອນ ເພິ່ນເວວຄຳດີ. ໂອເຄ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ. ຢ່າລືມກົດໄລ ກົດຊັບສະໄຄຣບ໌ໃຫ້ເດີ. ຂໍຂອບໃຈ.